ໜຶ່ງ ສອງ ສາມ ແອັກຊັນ ນະ. ເອົາອັນນີ້ໄປໃສ່. ແລ້ວຂ້າພະເຈົ້າຊື່ແທ້ຊື່ຊົງຢ່າງ ບຸນມາເນາະ ນາມສະກຸນ ຫຼືວ່າຊິເອີ້ນແຊມກໍໄດ້ ເພາະວ່າຊົງຢ່າງມັນຍາກເນາະ. ຕ້ອງເປັນວິຊາການໄອທີ ຢູ່ກົມແຜນການນີ້ແຫຼະ. ຂອບໃຈນະ. ເນາະ ໄວ້ຕອນເຊົ້າ ຊື່ກໍຄືເກົ່າແຫຼະເນາະ ຊື່ຄຳຫຼາເນາະ. ໂອ້ ກໍດຽວວ່າຊື່ຄືເກົ່າ. ທີ່ຮັບຜິດຊອບກະສັນຍາການຂະຫຍາຍສາທາລະນະສຸກ. ເອົ້າ ສະບາຍດີຕອນເຊົ້າເນາະ ນ້ອງຊື່ຟິມ ມາຈາກໂຮງໝໍນ້ອຍຜາແດງ. ໂອເຄ ເຈົ້າກ່ອນເລີຍ. ສະບາຍດີຕອນເຊົ້າ ນ້ອງຊື່ທອງແກ້ວ ມາຈາກສຸກສາລາມະນີທອງ ວິຊາການ. ສະບາຍດີຕອນເຊົ້າ ຂ້າພະເຈົ້າຊື່ປານຕາວັນ ຈັນທະວົງ ມາຈາກສຸກສາລາມະນີທອງ ວິຊາການເມດິກ. ເຈົ້າ ສະບາຍດີຕອນແລງ ເປັນຕອນເຊົ້າເນາະ. ໂອ້ ຄືຢາກຮອດຕອນແລງໄວແທ້. ຕົວເອງຊື່ວ່າ ວັນສີດາວິນ ມາຈາກອັນສຸກສາລາເມືອງ ໜ້າທີ່ຮັບຜິດຊອບກໍຄືເມດິກ. ສະບາຍດີຕອນເຊົ້າໝົດທຸກຄົນເນາະ. ຂ້າພະເຈົ້າຊື່ຈັນສະໄໝ ມາຈາກສຸກສາລາບ້ານຕາບ ໜ້າທີ່ຮັບຜິດຊອບເມດິກ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ນາງສາວຈັນ ມາຈາກໂຮງໝໍນ້ອຍບ້ານຕາບ ໜ້າທີ່ຮັບຜິດຊອບໃນກອງທຶນປະກັນສຸຂະພາບ. ເຈົ້າ ສະບາຍດີປະຊາຊົນເນາະ. ຂ້າພະເຈົ້າຊື່ລາເອງ ເປັນກຸ່ມ ມາຈາກສຸກສາລາວດີ ໜ້າທີ່ຮັບຜິດຊອບສັນຍາການຂະຫຍາຍ. ເຈົ້າ ຂ້າພະເຈົ້າຊື່ໃຈຂະຈອນ ຂັນແກ້ວ ມາຈາກສຸກສາລານ້ອຍແຂວງຈານ ໜ້າທີ່ຮັບຜິດຊອບ. ສະບາຍດີຕອນເຊົ້າ ຂ້າພະເຈົ້າຊື່ນາງສີພອນ ພູຍືນ ມາຈາກໂຮງໝໍນ້ອຍຕາດິສຸ ໜ້າທີ່ຮັບຜິດຊອບສີນ້ຳໂລມ. ສະບາຍດີຕອນເຊົ້າ ຂ້າພະເຈົ້າຊື່ນາງແສງລອດ ແກ້ວຍາງຕັນ ມາຈາກສຸກສາລາອັນຕາດິສຸ ໜ້າທີ່ຮັບຜິດຊອບແມ່ນເມດິກ. ສະບາຍດີເນາະ ຊື່ນາງສຸລິຄຳ ແກ້ວສຸບັນ ມາຮັບຜິດຊອບວຽກງານເມດິກ ມາຈາກພະແນກສາທາ. ສະບາຍດີ ຂ້າພະເຈົ້າຊື່ທ້າວຄຳດາວ ຈັນທະວົງ ໜ້າທີ່ຮັບຜິດຊອບເລື່ອງສະຖິຕິ ມາຈາກກອງການສາທາ. ສະບາຍດີຕອນເຊົ້າເນາະ ຂ້າພະເຈົ້າຊື່ຊີໄຊ ມາຈາກສາທາ ໜ້າທີ່ຮັບຜິດຊອບ.